ທີ່ດິນຢູ່ບ້ານເມກາ ເພິ່ນຈະເຮັດເປັນເປົາເປັນສອບແບບຊີ້ແຫຼະມາຂາຍ. ເບິ່ງແມ້ ອັນນີ້ກໍແມ່ນຂີ້ງົວເດ້ນີ້. ກໍຄືວ່າເຮົາຢາກຊື້ຂີ້ງົວ ແລ້ວກໍໄປປະສົມເອົາໃສ່ຂີ້ດິນຫັ້ນນະ ເຮັດເອົາເອງກໍໄດ້. ອັນເປັນຖົງແບບຊີ້ຫັ້ນ ກໍແມ່ນ ກໍຄືຊາກຂີ້ໝາກພ້າວຫັ້ນແຫຼະ ເຮົາເອົາໄປປະສົມໃສ່ກັບຂີ້ດິນ. ເປັນຖົງປະເພດແບບຊີ້ກະເພິ່ນປະສົມໃຫ້ແລ້ວລຽບຮ້ອຍລະ. ໂອ້ຍ ຢູ່ເມກາ ລັດຟລໍຣິດາຂ້ອຍຢູ່ຕອນນີ້ນະ ຮ້ອນໆເດ້. ວິດໜ້າໜາວລະເດ້ ກະເລີ່ມແມ່ນຍາມປູກຕົ້ນດອກໄມ້ດອກຕອກແລ້ວບັດນີ້. ໂຊກດີເດີມາມື້ນີ້ ດິນຖົງແດງໆນີ້ກໍລົດລາຄາ. ທາງພີ້ເພິ່ນກໍຈະມາຂາຍອັນຊາກໄມ້ເນາະ. ອັນນີ້ກໍແມ່ນອັນຕີນລົດເດ້ນີ້ ເພິ່ນເອົາໄປບົດ. ໂອ້ຍ ຂ້ອຍຫາກະເຫັນເດ້ນີ້. ກໍຄືເພິ່ນເອົາໄປປົກທາງໜ້າດິນຫັ້ນນະ ເພື່ອໃຫ້ດິນບໍ່ແຫ້ງຫັ້ນນະ. ທາງພີ້ກໍຈະຂາຍຜັກສວນຄົວເນາະ ເຮົາບໍ່ຢາກກ້າເອົາເອງ ກໍມາຫາເອົາຢູ່ຕະຫຼາດນີ້ລະ ມີເບິດທຸກອັນທຸກແນວ. ວິດໜ້າໜາວລະ ຄົນຢູ່ເມກາເພິ່ນກໍຈະມັກປູກເດ້ ປູກໝາກໄມ້ໝາກຕອກ ປູກໝາກເຜັດ ປູກແບບທຸກຢ່າງຫັ້ນແຫຼະ ດອກໄມ້ດອກຕອກແບບຊັ້ນ. ເວົ້າຫຼາຍ ຂ້ອຍນີ້ກໍຜູ້ໜຶ່ງລະທີ່ມັກປູກ. ຄັນໄດ້ເຂົ້າຕະຫຼາດແລ້ວກໍ ໂອ້ຍ ມາຊອກແຖວພີ້ແຫຼະ ແຖວອັນກາເດັນຢູ່ພີ້ແຫຼະ. ອັນນີ້ກໍແມ່ນຜັກກະແຍງເດີນີ້ເດີ ກິ່ນກໍຈະອອກໄປຄືຜັກອັນບ້ານເພິ່ນຫັ້ນແຫຼະ ແຕ່ຈະບໍ່ແມ່ນກິ່ນຄືຜັກກະແຍງບ້ານເຮົາ. ຂ່າໝາກແຕງ ປາຈິໂທ ມີທຸກຢ່າງເລີຍເນາະ. ສຳລັບຄົນຜູ້ໃດກ້າບໍ່ເປັນຫັ້ນນະ ເພິ່ນກໍກ້າຂາຍໃຫ້ລຽບຮ້ອຍເລີຍ. ໂອ້ ໄອເດຍດີເນາະ ຂ່າໝາກແຕງເພິ່ນຈະເຮັດຫ້ອຍແລ້ວກໍເຮັດຢ່ອນລົງມາ. ໂອ້ຍ ດອກໄມ້ເບິ່ງແມ ລາຄາດອນ 78 ເຊັນ. ເພື່ອຄວາມສະດວກສະບາຍເນາະ ເພິ່ນເຮັດໃຫ້ເຮົາລຽບຮ້ອຍເບິດທຸກອັນທຸກແນວ. ວ່າແຕ່ອັນມີເງິນຫຼາຍໆເນາະ ຍ່າງເຂົ້າມາມີຄົບທຸກຢ່າງເລີຍ. ມາຄຶດເບິ່ງລະ ສົມພໍເພິ່ນບໍ່ຢາກໃຫ້ເຮົາເອົາອັນດອກໄມ້ດອກຕອກ ແຕ່ວ່າໃນຜັກອີ່ຫຍັງມາແຕ່ບ້ານເຮົາເນາະ. ທີ່ແທ້ລະເພິ່ນມີປູກຂາຍໃຫ້ເຮົາລຽບຮ້ອຍເບິດລະ. ຄັນເຮົາມີອັນລະເອົາມານຳ ອັນເພິ່ນຊິບໍ່ໄດ້ຂາຍເນາະ. ຈິເຈົ້າວ່າຄືຂ້ອຍບໍ່? ຜູ້ໃດມັກປູກມັກຝັງນີ້ກະ ໂອ້ຍ ຍ່າງເຂົ້າມາຕະຫຼາດແຖວອັນກາເດັນພີ້ ຖືກໃຈຂະໜາດແລ້ວນີ້. ຂ້ອຍກະຜູ້ໜຶ່ງເດີ. ຕົ້ນດອກໄມ້ດອກຕອກບ້ານເມກາເພິ່ນເອົາມາຂາຍເນາະ ເພິ່ນກະຈະເອົາມາຂາຍເປັນຕາມລະດູນະ. ດອກໄມ້ອັນຮັບໜ້າຮ້ອນ ເພິ່ນກະຈະອັນເອົາດອກໄມ້ໜ້າຮ້ອນມາຂາຍ. ຍາມໜາວເພິ່ນກະມີດອກໄມ້ຍາມໜາວມາຂາຍ. ໂອ້ ຈະແມ່ນເພິ່ນຊ່າງອັນເອົາມາຂາຍເນາະ. ເພິ່ນຂາຍຢູ່ຮ້ານນີ້ກະລາຄາກະບໍ່ແພງປານໃດດອກ ເລີ່ມຕົ້ນຢູ່ດອນປາຍຂຶ້ນໄປຫາອັນ 6-7 ດອນນີ້ລະ. ອັນເປັນແກ່ນຫັ້ນກະມີເພິ່ນຂາຍ ໃຜມັກແບບໃດກະຫາຊື້ແບບນັ້ນລະເນາະ. ແຕ່ຄັນເຮົາຍ່າງອັນມາເຫັນທາງທີ່ວ່າເປັນດອກກຳລັງບານຢູ່ແລ້ວນີ້ ຂ້ອຍກະຢາກໄດ້ທາງພີ້ລະເນາະ ມັນງ່າຍດີເນາະ. ແລ້ວກະເຫັນ ແລ້ວກະມີອັນຫຼາຍອັນຫຼາຍແບບນະ ງາມດີ ສະອອນ. ໃຜທີ່ເບິ່ງວິດີໂອນີ້ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຂອບໃຈຫຼາຍໆທີ່ເຂົ້າເບິ່ງວິດີໂອໃຫ້. Thank you for watching. ມາເລືອກເອົາຕົ້ນໄມ້ຊ່ອຍແດ່ເດີ.